ຂຶ້ນໄປລູກ ຂຶ້ນໄປ ຂຶ້ນໄປ ຍັງ 10 ວິ ຂຶ້ນໄປ ຫ້າ ສີ່ ສາມ ສອງ. ມື້ນີ້ຕະຫຼາດວັນເສົາເນາະ ວັນທີ 6 ເດືອນ 6 ຕອນນີ້ເວລາ 7 ໂມງ 47 ຕອນແລງເນາະ ຫຼືວ່າ 8 ໂມງຫຍັງເນາະ. ອາທິດນີ້ນີ້ ໂອ້ ກຣາຟຂອງບິດຄອຍເນາະ ລາຄາບິດຄອຍນີ້ລົງຄ່ອນຂ້າງຫຼາຍເລີຍເນາະ. ເມື່ອວານນີ້ລົງມາຈົນຮອດ 59 58 ເນາະ ຖືວ່າເປັນການຫຍໍ້ໂຕທີ່ຄ່ອນຂ້າງຫຼາຍເນາະ ຈາກທີ່ວ່າມັນກັບຂຶ້ນໄປ 80 ປາຍເນາະ. ມາ ດຽວມາຫາອໍເດີໝັ້ນໃຈເນາະ ທຳກຳໄລສັກໜຶ່ງອໍເດີພໍເນາະ. ຕອນນີ້ກຳລັງຂຶ້ນເນາະ ແຮງຊື້ກຳລັງຜັກດັນລາຄາມາເນາະ ຈາກແທ່ງທີ່ເປັນໂດຈິເນາະ. ໄມ້ນີ້ 222 ເນາະ ຈັດເລີຍ ຈັດອໍເດີບາຍເລີຍໄມ້ນີ້ເນາະ ຈັດອໍເດີບາຍຂຶ້ນໄປເລີຍ. ດຽວມາເບິ່ງນຳກັນ ໂອ້ ກົດບາຍແລ້ວຊິລົງມາບໍ່ເອົາເດ້ລູກ ນັ່ງຖ້າບັກດົນໆເນາະ ຕັ້ງ 10 20 ນາທີພຸ້ນນະ. ຂຶ້ນໄປໄດ້ບໍ່ ຂຶ້ນໄປໄດ້ບໍ່ ອໍເດີດຽວພໍເນາະ ຂໍອໍເດີດຽວພໍ. ຂຶ້ນໄປລູກ ຂຶ້ນໄປ ຂຶ້ນໄປ ຍັງ 10 ວິ ຂຶ້ນໄປ ຫ້າ ສີ່ ສາມ ສອງ ໜຶ່ງ ສວຍ. ໂອ້ ເນາະ ມີການຫຍອກກັນເນາະ ມີການຫຍອກກັນງາມໆເນາະ. ອໍເດີດຽວພໍ ບໍ່ຫຼາຍເນາະ ບໍ່ຫຼາຍ ມື້ນີ້ນະ ໝັ້ນໃຈແລ້ວກໍຊັດອໍເດີດຽວພໍເລີຍເນາະ. ຄລິບນີ້ຂ້ອຍບໍ່ໄດ້ສ້າງຂຶ້ນມາເພື່ອຊັກຊວນແຕ່ຢ່າງໃດເນາະ ເປັນການສ້າງຂຶ້ນມາເພື່ອເປັນຄລິບແນວທາງສຶກສາເນາະ ໃຫ້ກັບຄົນທີ່ຢູ່ໃນວົງການນີ້ເບິ່ງເປັນກໍລະນີສຶກສາ. ສຸດທ້າຍ ທຸກໆການລົງທຶນມີຄວາມສ່ຽງ ໃຜທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງນີ້ສູງແຮງເນາະ. ສຶກສາໃຫ້ດີໆກ່ອນລົງທຶນ ເອົາໄວ້ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ ບາຍບາຍ.